ເກັ່ງຫຼາຍ ໝານ້ອຍນີ້ນຳມາເອງ. ລັກຂຶ້ນມາ ຮູ້ທາງໄດ້ແນວໃດບຸ. ສອງໂຕເລີຍ. ໃຫຍ່ຂຶ້ນມາເປັນໝາຟານແລ້ວຕິນີ້. ໄປ ໄປເກັບນົກຊະ. ເຫັນໄໝນີ້? ເກັ່ງໆ ເກັ່ງໆ ເກັ່ງໆ. ສະບາຍດີ ມື້ນີ້ຈະພາມາຍິງກົກໝາກໄຮ. ທຳອິດວ່າຈອບໃຫ້ມັນສຸກແລ້ວຊິມາຍິງ, ແຕ່ນ້ອງມາເລາະເພິ່ນວ່າບໍ່ທັນສຸກ, ນົກກິນໝົດແລ້ວ, ຍັງໜ້ອຍໜຶ່ງບໍ່ທັນສຸກຊ້ຳ, ກໍເລີຍພາກັນມາຍິງກ່ອນ. ມັນນົກເປົ້າເຂົ້າຫຼາຍ ກິນຈົນເບິດນະ, ບໍ່ຍັງປານໃດຊ້ຳ, ແຕ່ວ່າພໍໄດ້ຍິງໜ້ອຍໜຶ່ງ ກໍຊິລອງນັ່ງເບິ່ງວ່າເປັນແນວໃດ. ມາຕິດຕາມນຳກັນເດີ ເປັນແນວໃດ. ແລ້ວມີອ້າຍນ້ອງນຳຢູ່ລຸ່ມອີກສອງຄົນ, ມາຕິດຕາມນຳກັນເລີຍວ່າຈະເປັນແນວໃດ. ເຮົາຍິງສະເພາະຕອນເຊົ້ານີ້ກະຈະແມ່ນຍິງແຕ່ນົກເປົ້າ ເພາະວ່ານົກເປົ້າເຂົ້າຫຼາຍ, ນົກອື່ນເຮົາຈະບໍ່ໄດ້ຍິງ. ເຮົາຈະລົງມາເກັບນົກເປົ້ານີ້ກ່ອນ ເພື່ອຈະກິນເຂົ້າສວຍເລີຍ, ເພາະວ່າສວຍແລ້ວ ເຮົາຍິງນົກເປົ້າປະມານກໍຫົກເຖິງເຈັດໂຕນີ້ແຫຼະ ນົກເປົ້າ. ດຽວເຮົາກິນເຂົ້າສວຍແລ້ວ ເຮົາຈະສືບຕໍ່ຂຶ້ນໄປຍິງອີກ, ນົກເປົ້າກໍຍັງເຂົ້າຢູ່. ເບິ່ງກິນເຂົ້າສວຍແລ້ວຕິດຕາມຕໍ່. ມາກິນເຂົ້າສວຍ, ເຂົ້າມາກິນເຂົ້າສວຍແລ້ວຄ່ອຍຍິງອີກ. ນີ້ໝາຟານຊ້ອມໄວ້ແຕ່ນ້ອຍ, ນອນສອງແອ່ງ, ມີແດງມີດຳ. ຫຼັງຈາກເຮົາກິນເຂົ້າສວຍແລ້ວກໍສືບຕໍ່ຍິງນົກຕອນແລງອີກ, ມາຕິດຕາມນຳກັນເລີຍວ່າຈະເປັນແນວໃດ. ຖືວ່າຍິງຕອນແລງແລ້ວ ນົກເປົ້າກໍຍັງເຂົ້າຢູ່, ກໍໄດ້ສົມຄວນມື້ນີ້ນົກເປົ້າ, ແລ້ວກໍນົກອື່ນແດ່ ເຮົາກໍຍິງຄຽງຄູ່ກັນໄປເລີຍ. ບັງເວີຍ. ຕົກ. ຫຼັງຈາກເຮົາຍິງນົກແລ້ວຮອດ 3-4 ໂມງ ເຮົາກໍກຽມກັບແລ້ວ ເພາະວ່າດຽວມັນຊິຄ່ຳ ຈະເມືອກ່ອນ ດຽວມັນມືດແລ້ວ ບໍ່ໄດ້ຖ້າຮອກເດ້ ໝາກມັນຊິເບິດແລ້ວ ໝາກບໍ່ເບິດເຮົາກໍຊິຖ້າຢູ່ ບັດລົງມາແລ້ວພັດກຳລັງຊິເມືອ ພັດວ່າເຫັນໂຕຮອກຫັ້ນແລ່ນຂຶ້ນ ເລີຍໄດ້ກັບຂຶ້ນໄປຖ້າຍິງຮອກອີກ. ຕອນແລງເຮົາກະຖືວ່າຍິງໄດ້ນົກພໍສົມຄວນ ຖືວ່າໄດ້ນົກເປົ້າຕື່ມອີກສາມໂຕ ສອງໂຕນີ້ ຕົກໃກ້ກັນເບິດ ອີກໂຕໜຶ່ງຊິມັນຢູ່ຫ້ວຍນີ້ ສາມໂຕ ນົກເປົ້າ ປີ້ງແລ້ວສອງ ແລ້ວຍັງສາມ. ທີ່ວ່າເຮົາເຫັນຮອກແລ່ນຂຶ້ນໄປຕອນເຮົາເກັບນົກຫັ້ນ ເຮົາກໍຍິງໄດ້ໂຕໜຶ່ງ ແຕ່ວ່າເຮົາບໍ່ໄດ້ຖ່າຍ ເພາະວ່າເຮົາກົດປົດສະໂຄບອອກແລ້ວ ເພາະວ່າເຮົາກຽມຈະເມືອ ກໍໄດ້ໂຕໜຶ່ງຕາມວາດ. ຫຼືວ່ານົກເປົ້າເຮົາຍິງທັງເຊົ້າກັບແລງຫັ້ນໄດ້ທັງໝົດນະ 10 ໂຕ ກິນສວຍແດ່ແລ້ວສີ່ໂຕ ແລະຍັງຫົກໂຕ. ຝາກກົດໄລກົດຕິດຕາມເປັນກຳລັງໃຈໃຫ້ແດ່ເດີ. ຄລິບໜ້າເຈີກັນໃໝ່ ຂອບໃຈ.